ນີ້ ນີ້ຄືລູກຂ້ອຍແມ່ ໜ່ວຍນີ້ຫົວ ໃສ່ ໃສ່ ໃສ່ມີດ ໃສ່ມີດ ຈົກຄົນລາວ ມັນຕ້ອງພັກເຈົ້າຊື້ໜ່ວຍໃຫ້ຂ້ອຍນະ ນີ້ໃສ່ ທັບຖືລູກຂ້ອຍນີ້ ຕ້ອງທັບຖືລູກຂ້ອຍນີ້ແມ່ ທີ່ຕ້ອງທັບນີ້ ຕ້ອງເຈົ້າເຮັດລູກຂ້ອຍນີ້ມາ ຂ້ອຍເວົ້າ ຂ້ອຍເວົ້າ ບໍ່ຕ້ອງໃຊ້ອາລົມເລີຍ ໃຫຍ່ເລີຍ ທາງນີ້ທາງນັ້ນ ເຮີ້ຍ ລູກນ້ອງ ຂ້ອຍເວົ້າ ຂ້ອຍເວົ້າ ຂ້ອຍບໍ່ມີໃຜຕອບເລີຍ ຂ້ອຍເວົ້າ ຂ້ອຍແນະນຳ ເຮີ້ຍ ຕ້ອງເຂົ້າໃຈ ບໍ່ແມ່ນເຈົ້າແມ່ນຫົວໜ້າໃຫຍ່ ມີຫົວໜ້າໃຫຍ່ຢູ່ນຳເຮົາ ຂ້ອຍ ມື້ນີ້ຕົວສຳຄັນປານນີ້ ຕັ້ງໃນມື້ນີ້ ເອົາຫົວໜ້າໃຫຍ່ ເອົາບໍລິສັດຊີເອັນມາວ່າສະໝຸນເນາະ ຂ້ອຍເວົ້ານີ້ບໍ່ປ່ຽນແລ້ວເນາະ ບໍ່ຟັງເນາະ ຟັງ ເຈົ້າເວົ້າກໍຟັງ ແຕ່ເຈົ້າບໍ່ຕ້ອງໃຊ້ອາລົມ ໂອເຄ ໂອເຄ ເອົາ ນະຄັບ ໜຸ່ມຈີນຫ້າວນະຄັບເນາະ ມີການທ້າໜຸ່ມລາວ ແຕ່ໜຸ່ມລາວບໍ່ເອົານຳ. ໂອ້ຍ ພີ່ນ້ອງເອີຍ ຢາກໃຫ້ເຈີຄົນທີ່ແບບຫ້າວໆເດ້ເນາະ ຢາກເອົາເພິ່ນຈັກບາດຫັ້ນນະ ຄືວ່າຢືນນຳກັນຫຼາຍຄົນຢູ່ ເອົາມັນຈັກບາດແດ່ນະພີ່ນ້ອງ ເອົາໃຫ້ມັນຈຳ ເອົາໃຫ້ມັນດາບແດ່ເນາະ. ຄືຈີນເນີ້ຍມັກເຂົ້າມາຂົ່ມນະ ຄົນລາວ ຄືຄົນລາວນະ ແບບເຂົາແບບບໍ່ຄ່ອຍເຮັດນະ ເຂົາບໍ່ຄ່ອຍເຮັດໃນເລື່ອງນີ້ ແຕ່ວ່າຜ່ານມາກໍມີຢູ່ນະ ແຕ່ວ່າຊ່ວງນີ້ກໍຄືຄົນລາວກໍແບບບໍ່ຄ່ອຍອັນນັ້ນປານໃດນະຄັບຜົມ ເພາະວ່າບໍ່ມີຄົນໜູນຫຼັງເນາະ ມັນຈະຕ່າງກັນກັບພວກຈີນນະ ເພາະວ່າພວກຈີນເນີ້ຍເຂົາຈະໃຊ້ເງິນ ແລ້ວກໍໃຊ້ຄົນມີອຳນາດໜູນຫຼັງ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ. ລ່າສຸດພີ່ນ້ອງ ຈີນນະຄັບ ໜຸ່ມຈີນຫ້າວເນາະ ມີການທ້າຕີທ້າຕ່ອຍກັບໜຸ່ມລາວນະຄັບ ແຕ່ວ່າໜຸ່ມລາວບໍ່ເອົານຳພີ່ນ້ອງ. ໂອ້ຍ ເບິ່ງແລ້ວກໍຄັນແຂ້ວນຳພີ່ນ້ອງ. ໂອ້ຍເນາະ ຢາກໃຫ້ເຈີຄົນທີ່ແບບຫ້າວຄືກັນເດ້ເນາະ ເພິ່ນຊິເຮັດຈັ່ງໃດນະ ຄືຢືນນຳກັນຫຼາຍໆຄົນນະ ຢືນເບິ່ງຊື່ໆນະ ຢືນເບິ່ງຊື່ໆ ບໍ່ມີຄວາມສາມັກຄີກັນເລີຍ. ເປັນຫຍັງຄືບໍ່ເອົາມັນແດ່ຈັກບາດ ເອົາໃຫ້ມັນຈຳ ເອົາໃຫ້ມັນຫຼາບ. ປະເທດລາວ ເມືອງລາວ ຢ່າມາເກັ່ງ ຢ່າມາກາງ. ຖ້າເປັນປະເທດໄທນະ ມາຫ້າວໃສ່ແບບເນີ້ຍ ບ່າວລຳເຊື່ອວ່າບໍ່ເຫຼືອຫຼອກ ບໍ່ລອດຫຼອກ ບໍ່ລອດນະ. ແຕ່ວ່ານີ້ໄປຫ້າວໄປກາງປະເທດລາວ ອັນນີ້ບ່າວລຳກໍບໍ່ເອະໃຈເລີຍ. ເປັນຫຍັງ? ເພາະວ່າທີ່ຜ່ານມານະ ຫຼາຍຄັ້ງຫຼາຍທີທີ່ວ່າຄົນຈີນເນາະ ຄົນຈີນແບບວ່າມາເປີດບໍລິສັດນະ ກໍຄືຄລິບກ່ອນໜ້ານີ້ ບ່າວລຳກໍເຄີຍເວົ້າໄປແລ້ວວ່າ ບ່າວລຳສະໜັບສະໜູນເນາະ ນາຍທຶນໄທທີ່ວ່າໄປລົງທຶນຢູ່ໃນປະເທດລາວ ແລະ ແບບຢິບຍື່ນໂອກາດໃຫ້ກັບຄົນລາວ ແລ້ວກໍແບບຊ່ວຍເຫຼືອຄົນລາວຫັ້ນລະ. ມັນຈະຕ່າງກັບຈີນນີ້ແຫຼະ ທີ່ບ່າວລຳເວົ້າໄປກ່ອນໜ້ານີ້ວ່າ ບ່າວລຳສະໜັບສະໜູນນາຍທຶນໄທ. ຄືຄົນຈີນນະ ເຂົາເປີດບໍລິສັດອີ່ຫຍັງກໍແລ້ວແຕ່ນະ ຢູ່ໃນປະເທດລາວເນີ້ຍ ກໍຄືຫົວໜ້າເຂົາກໍຕ້ອງເອົາຄົນຈີນນະ. ຄືສົມມຸດນະ ກໍຄືມີຄລິບກ່ອນໜ້ານີ້ທີ່ວ່າມີເຂົາໄປເປີດໂຮງເລື່ອຍນະຄັບ ເຂົາໄປເປີດໂຮງເລື່ອຍໄມ້ເນາະ ເປັນໂຮງງານໄມ້ ແລະ ມີການບໍ່ຈ່າຍເງິນນະຄັບ ຫຼືວ່າຈ່າຍກໍຈ່າຍໜ້ອຍ. ສົມມຸດວ່າເຖົ້າແກ່ຈີນນະ ເຖົ້າແກ່ຈີນເຈົ້າຂອງບໍລິສັດໃຫ້ ເອົາສົມມຸດນະ ໃຫ້ມາ 2 ລ້ານ ໃຫ້ມາ 2 ລ້ານເນາະ ເດືອນໜຶ່ງ 2 ລ້ານຈັ່ງຊີ້ຕໍ່ຄົນ. ແລ້ວຜ່ານນາຍໜ້າ ຜ່ານຫົວໜ້າຈີນຄົນເນີ້ຍນະ ເຂົາກໍກິນໄປອີກ ພີ່ນ້ອງ. ສຸດທ້າຍພໍມາເຖິງຄົນງານເນີ້ຍ ຄົນງານລາວເນີ້ຍ ບໍ່ເຖິງ 2 ລ້ານ ໄດ້ພຽງແຕ່ລ້ານ 7 ລ້ານ 8. ນີ້ລະທີ່ຜ່ານມາ ເພາະວ່າກ່ອນໜ້ານີ້ນະຄັບ ກໍມີທີ່ວ່າຄົນລາວເນາະ ຄົນລາວແບບເຂົາທົນບໍ່ໄຫວນະຄັບພີ່ນ້ອງ ເຂົາທົນບໍ່ໄຫວ ເຂົາກໍເລີຍແບບລວມຕົວກັນນະຄັບ ໄປຫຸ້ມໃສ່ຈີນເນາະ ຈີນກະບາດເຈັບຫຼາຍນະພີ່ນ້ອງ ກະຄືມີການຕຸຍໄປຄົນໜຶ່ງເນາະ ເຫັນຕຸຍໄປຄົນໜຶ່ງ ເພາະວ່າມີການແບບກະໂດດນະຄັບເນາະ ກະໂດດອັນນັ້ນໂດນໜ້າເອິກນີ້ແຫຼະ ແລ້ວກໍລົ້ມລົງໄປນະຄັບ ຫົວນະ ກະແທກກັບພື້ນນະຄັບ ກໍຕຸຍກັບທີ່ນະ. ນີ້ລະພີ່ນ້ອງ ຄືຄົນຈີນນະ ເຂົາຈະເອົາປຽບຄົນລາວ ເຂົາເຫັນວ່າຄົນລາວເນີ້ຍໂງ່ ແຕ່ນະ ໂງ່ກວ່ານັ້ນກໍຄື ຄົນລາວທີ່ວ່າປ່ອຍໃຫ້ເຂົາເຂົ້າມາລົງທຶນນະ ເຂົ້າມາກົດຄົນລາວເນີ້ຍ ເຂົ້າມາຂົ່ມເຫງຄົນລາວເນີ້ຍ ເປັນຫຍັງຄືບໍ່ຈັດການກຸ່ມນີ້ແດ່? ໃນເມື່ອເຂົ້າມາລົງທຶນຢູ່ໃນປະເທດລາວ ກໍຕ້ອງຄວນເຄົາລົບຄົນລາວ ກໍຕ້ອງຄວນເຄົາລົບກົດໝາຍລາວ. ແມ່ນວ່າຊິມາຂົ່ມຂູ່ ເຂົ້າມາຂົ່ມເຫງ ເຮັດຢາກເຮັດເວລາກໍເຮັດ ໂດຍທີ່ບໍ່ເກງກົວ. ເພາະວ່າຫຍັງນະ ຄືອັນນີ້ທີ່ບ່າວລຳໄດ້ເວົ້າໄປເມື່ອຕະກີ້ນີ້ເນາະ ເປັນຫຍັງເຂົາເຖິງບໍ່ຢ້ານ? ເຂົາເຖິງບໍ່ຢ້ານເປັນຫຍັງ? ເພາະວ່າກຸ່ມນາຍທຶນຈີນທີ່ວ່າເປີດບໍລິສັດອະ ຄືເຂົາອັນນັ້ນໃຕ້ໂຕະກັນໝົດແລ້ວ ຊ່ວຍກັນໝົດແລ້ວນະ ເຂົາກໍເລີຍບໍ່ເກງກົວ ເຂົາກໍເລີຍບໍ່ຢ້ານ. ແລະ ມີຫຼາຍເຫດການນະ ຄືຈັ່ງທີ່ວ່າເມື່ອປີກ່ອນນະ ເມື່ອປີກ່ອນນີ້ແຫຼະ ປີທີ່ແລ້ວນີ້ແຫຼະຄັບ ທີ່ບ່າວລຳກໍໄດ້ເວົ້າໄປແລ້ວແຫຼະຄັ້ງໜຶ່ງ ກໍຄືມີຄົນຈີນເນາະ ມີຄົນຈີນອະໄປທຳຮ້າຍຮ່າງກາຍຄົນລາວນະຄັບ ຈົນໄດ້ຮັບບາດເຈັບ ພີ່ນ້ອງ ໄດ້ຮັບບາດເຈັບ. ພໍຄົນລາວເອົາຄືນນະຄັບ ຄົນລາວເອົາຄືນ ຄົນຈີນນັ້ນກໍບາດເຈັບຄືກັນ ແລ້ວສຸດທ້າຍໄປຮຽກຕຳຫຼວດມາ ສະຫຼຸບກໍຄືຄົນລາວໂດນຈັບ ຄົນຈີນກັບປ່ອຍໄປ. ນີ້ແຫຼະທີ່ວ່າລຳງົງ ເຫດເກີດຂຶ້ນຢູ່ທີ່ສະຫວັນນະເຂດນະ ຄືບ້ານບ່າວລຳເອງ ຄືບ່າວລຳເອງກໍງົງຄືກັນ ເປັນຫຍັງຄືບໍ່ເບິ່ງປະຊາຊົນຕົວເອງ ເປັນຫຍັງຄືບໍ່ປົກປ້ອງປະຊາຊົນຕົວເອງ? ບ່າວລຳເອງກໍງົງ ທັງໆທີ່ຄົນຈີນນະ ເຂົາມາເຮັດໃສ່ ຮູ້ທັງຮູ້ຢູ່ນິໄສຄົນຈີນເປັນແບບໃດນະ ຮູ້ທັງຮູ້ຢູ່ວ່າເຂົາເປັນຄົນແບບໃດ ເປັນຄົນນິໄສແບບໃດ ຄົນຈີນນະ ເຂົາບໍ່ໄດ້ເຄີຍເກງກົວກົດໝາຍລາວ ເຂົາບໍ່ໄດ້ເຄີຍຢ້ານຄົນລາວ. ນີ້ແຫຼະທີ່ວ່າລາວງົງມາໂດຍຕະຫຼອດ ເປັນຫຍັງຄືບໍ່ມີການແກ້ໄຂ ບໍ່ມີການປັບປ່ຽນ? ເປັນຫຍັງ ຖ້າເປັນປະເທດໄທນະ ເຂົາເຈົ້າຈະຄຸ້ມຄອງ ກໍແມ່ນຢູ່ດອກວ່າຕ້ອງອີ່ຫຍັງ ຕ້ອງແບບເບິ່ງສອງຝ່າຍອະ ເຂົ້າໃຈ. ໃນເມື່ອຄົນຈີນມາທຳຮ້າຍຄົນລາວກ່ອນແບບເນີ້ຍນະ ແລ້ວຄົນລາວຊິຜິດບໍ່? ເຂົາປ້ອງກັນຕົວເຂົາ ຜິດບໍ່ແບບນີ້? ບ່າວລຳເອງກໍຢາກຮູ້ຄືກັນ. ຖ້າເປັນປະເທດໄທເນີ້ຍ ກໍຄືບໍ່ຜິດນະ ເພາະວ່າປ້ອງກັນຕົວເນາະ. ໃນເມື່ອຄົນອື່ນມາທຳຮ້າຍຮ່າງກາຍເຮົາກ່ອນ ເຮົາກໍມີສິດທີ່ຈະປົກປ້ອງຕົວເອງ. ຖ້າເຮົາບໍ່ປົກປ້ອງຕົວເອງ ເຜີໆເຮົາອາດຈະຕຸຍໄດ້ເດ້ນະ ຖ້າເຮົາບໍ່ປົກປ້ອງຕົວເອງ. ນີ້ແຫຼະທີ່ບ່າວລຳແບບເບິ່ງແລ້ວ ໂອ້ຍ ນະຄັບ ກໍບໍ່ຈັກຄຳຊິເວົ້າພີ່ນ້ອງ. ມັນເກີນໄປ. ຄົນຈີນທຸກວັນເນີ້ຍ ໄປຢູ່ໃສກໍເດືອດຮ້ອນຢູ່ຫັ້ນ ໄປຢູ່ໃສກໍສ້າງນະ ຄວາມປັ່ນປ່ວນຢູ່ຫັ້ນ ພວກຈີນເທົາເນີ້ຍ. ໂອ້ ບ່າວລຳເຫັນແລ້ວກະໂຄດສູນນະຄັບເນາະ. ຈັ່ງໃດກະສູ້ໆ ເປັນກຳລັງໃຈໃຫ້ກັບຄົນລາວເນາະ. ເກີດເຫດຢູ່ທີ່ປະເທດລາວນະຄັບ ແຖວເຂດພາກເໜືອເນາະ ເຊິ່ງຈີນມາລົງທຶນຫຍັງຫຼາຍຢ່າງນະຄັບ ຢູ່ໃນປະເທດລາວຕອນນີ້ນີ້ກະນະ ກໍຂໍເປັນກຳລັງໃຈໃຫ້ກັບພໍ່ແມ່ພີ່ນ້ອງຊາວລາວເຮົາ. ຈັ່ງໃດກໍຂໍຂອບຄຸນເດີ FC ຝັ່ງໄທຝັ່ງລາວນະຄັບຜົມ ຂໍຂອບຄຸນຄັບ.